ກາບໃສ່ສະບາຍດີ FC ໝົດທຸກຜູ້ທຸກຄົນ. ວັນນີ້ຊຽນຈັນຊິມາຢ້ຽມນາ ຢ້ຽມທົ່ງນາ ທົ່ງໄຮ່ທົ່ງນາຂອງຊຽນຈັນເອງ. ງາມໆ ທົ່ງນາຂອງຊຽນຈັນ. ກຳລັງວ່າຊິຕົ້ມໝີ່ກິນ. ຊື້ໝີ່ມາຕົ້ມກິນຢູ່ນາເລີຍ ທ່ານຜູ້ຊົມ. ນີ້ ເບິ່ງໄຟໃຫ້ມັນຕິດກ່ອນ ແລ້ວຈຶ່ງຕົ້ມໝີ່ກິນຢູ່ນາ ຢູ່ໄຮ່ຢູ່ນາຄືເກົ່າ. ດຽວໄປເບິ່ງເລີຍນະທຸກຄົນ. ໂອ້ຍ ລົມນີ້ກໍໄດ້. ໂອ້ຍ ຄວັນ. ບາດນີ້ເອົາແຈ່ວລົງກ່ອນທຸກທ່ານຜູ້ຊົມ ເອົາແຈ່ວໝີ່ລົງກ່ອນ ຄົດແລ້ວ ຕົ້ມສອງໂຫງກໍຕ້ອງແຫ້ງລະ ກິນຜູ້ດຽວ ກິນຢູ່ໄຮ່ ຢູ່ໄຮ່ຢູ່ນາ ມາຜູ້ດຽວ ກິນຜູ້ດຽວ. ໂອ້ຍ ລົມກັນເລີຍ ເຫັນໃຈເນາະ. ອັນນີ້ເອົາໝີ່ລົງທຸກຄົນ ບິ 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 ໃສ່ເລີຍທຸກຄົນ. ເອົາໄປດູດໄຟເລີຍນີ້. ໃຜຢາກມາເດີ ຢູ່ໄຮ່ຢູ່ນາຄືເກົ່າ. ກຳລັງຕົ້ມນ້ຳ ທ່ານຜູ້ຊົມ ກຳລັງຕົ້ມນ້ຳ ຕົ້ມໝີ່ ກິນຕົ້ມໝີ່ຢູ່ໄຮ່ຢູ່ນາຄືເກົ່າ ທ່ານຜູ້ຊົມ. ຍັງບໍ່ທັນໄດ້ພົດຊ້ຳ ແກະເບິ່ງກ່ອນ. ມັນຈະກິນເຂົ້າງ່າຍ ຕົ້ມໝີ່ ກິນຕົ້ມໝີ່ເອົາ ທ່ານຜູ້ຊົມ. ນາເຂັດຈັນ ງາມໆ ທ່ານຜູ້ຊົມ. ມາຢ້ຽມນາ ມື້ນີ້ເປັນມື້ວັນພັກ ວັນເສົາອາທິດ ພັກຜ່ອນ ກໍເລີຍມານານີ້ ທ່ານຜູ້ຊົມ. ເລີຍມານາ ມາຢ້ຽມນາ ຢ້ຽມໄຮ່ຢ້ຽມນາຄືເກົ່າທ່ານຜູ້ຊົມ. ອັນນີ້ກໍເປັນໝີ່ສາມຜົງທ່ານຜູ້ຊົມ. ໂອ້ ຊື້ມາສາມຜົງ ຊື້ມາກິນໂດຍສະເພາະເລີຍ ຢູ່ນາເລີຍ. ດຽວຕົ້ມໝີ່ກ່ອນເດີທຸກຄົນ. ໃສ່ສາມຜົງເລີຍ. ຕາມທຳມະຊາດ ກິນຢູ່ທຳມະຊາດນັ້ນລະ ມັນຍັງເໝາະສົມ. ກິນຢູ່ເຮືອນຄືວ່າບໍ່ລະຄັກ ບໍ່ຄັນແນ່ ກິນຢູ່ເຮືອນ ກິນບໍ່ແຊບຢູ່ເຮືອນນະ ບໍ່ທໍ່ກິນຢູ່ທຳມະຊາດນີ້. ຊຽນຈັນກໍເລີຍຫາໂອກາດ ມື້ເລີ່ມວ່າງໆ ລະມານານີ້ ວ່າງແຕ່ວັນເສົາວັນອາທິດ ວ່າງ. ແຊບເດ້ທຸກຄົນ. ສຸດຍອດ ສຸດຍອດ ສຸດຍອດເລີຍ. ກິນຢູ່ປ່ານີ້ ຢູ່ໄຮ່ຢູ່ນາຄືເກົ່າ ກິນ ແຊບ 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 ແຊບ. ອະລ່ອຍມາກເລີຍ ອະລ່ອຍຈິງໆ. ອັນນີ້ລະເຂົາວ່າຊີວິດຊາວນາ ຊີວິດລຸຊາວນາ ກິນແບບນີ້ລະ ກິນແບບທຳມະຊາດນັ້ນລະ ສຸດຍອດມາເລີຍ ແຊບ. ໃຜຢາກມາກໍມາເດີ ຢູ່ໄຮ່ຢູ່ນາຊຽນຈັນນີ້ ມາເຮັດກິນເຮັດແລງງ່າຍໆ ຢູ່ນີ້ລະ ແຊບ. ແຊບຈັງ. ມາ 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 ທຸກຄົນ ໃຜຢາກມາເດີ ຕົ້ມໝີ່ຢູ່ນາ ຢູ່ໄຮ່ຢູ່ນາຄືເກົ່າ. ຕົ້ມແລ້ວລະສຳເລັດບາດນີ້ ສຳເລັດແລ້ວກໍມາກິນ. ກິນຢູ່ໄຮ່ຢູ່ນານີ້ແຊບ ກິນຫຍັງກໍແຊບ. ຊີວິດທຳມະຊາດແບບນີ້ແຫຼະທຸກຄົນເອີຍ. ບໍ່ໄດ້ເອົາເຂົ້າມາ ກໍເລີຍໄປຊື້ໝີ່ຢູ່ນອກຮ້ານພຸ້ນ ນອກຮ້ານມາກິນ ຕົ້ມກິນ. ວ້າຍ ສຸດຍອດເລີຍ. ສຸດຍອດ ສຸດຍອດ. ເຂົ້າໄຮ່ເຂົ້ານາ ຂຽວລະ. ຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງຢູທູບຂຽນຈັນແຊນແນວດ້ວຍເດີທຸກຄົນ. ບາຍບາຍ.